ສະບາຍດີ, ພົບກັບຊ່ອງຄຣິບໂຕເອີນ. ມື້ນີ້ຂ້ອຍຈະພາທຸກຄົນມາເບິ່ງບັນຫາເລກຢູ່ໃນແອັບຫວຍອິນຊີຮັບເນາະ ຫຼືວ່າຫວຍ12 ລາສີເຮົາເນາະ. ຫຼາຍໆຄົນອາດຈະບໍ່ເຫັນບັນຫາເນາະ ທີ່ລົງໃນເພຈຄືແຕ່ລະເທື່ອເນາະ, ເພາະວ່າຕອນນີ້ເຟສບຸກໄດ້ມີການລົບຖິ້ມ ຫຼືວ່າຈຳກັດຫຼາຍຂຶ້ນເນາະ ຖ້າວ່າເຮົາລົງຮູບກ່ຽວກັບບັນຫາເນາະ. ບັນດາເພຈ ຫຼືວ່າແອັບຫວຍເນາະ ເຂົາກໍຈະລົງແບບໃນໃຕ້ຄອມເມັນ ເຊິ່ງເປັນລິງເນາະ. ເພຈນີ້ເນາະ ເປັນເພຈຂອງແອັບອິນຊີຮັບເນາະ ເປັນເພຈທາງການຂອງເພິ່ນເນາະ. ທຸກໆແອັບດຽວນີ້ເນາະ ຈະລົງບັນຫາແບບນີ້ເນາະ, ເຊິ່ງເຮົາຄລິກເບິ່ງໝ່ອງຄອມເມັນເນາະ ເພິ່ນຈະລົງແບບລິງແບບນີ້ ເຮົາກົດເຂົ້າໄປເນາະ. ບາງຄັ້ງອາດຈະບໍ່ເຫັນເນາະທຸກຄົນເນາະ. ເຮົາຈະມາບອກວິທີການເບິ່ງບັນຫາເລກໃນແອັບງ່າຍໆເນາະທຸກຄົນເນາະ. ໂອເຄ ເຂົ້າມາທີ່ອິນຊີຮັບເລີຍເນາະທຸກຄົນ. ຫຼັງຈາກນັ້ນໃຫ້ທຸກຄົນກົດມາທີ່ປຸ່ມໜ້າຫຼັກກ່ອນບາດໜຶ່ງເນາະ, ແລ້ວກົດທີ່ແນະນຳໝູ່ເນາະ, ຕ້ອງໃສ່ລະຫັດນີ້ກ່ອນເນາະທຸກຄົນເນາະ. ກົດມາທີ່ປ້ອນລະຫັດຕົວເອງເນາະ, ຕົວນີ້ເຮົາຕ້ອງໄດ້ໃສ່ກ່ອນເນາະ. ເປັນລະຫັດແນະນຳຂອງເຮົາເນາະ 2096473478 ເນາະທຸກຄົນເນາະ. ຫຼັງຈາກນັ້ນກົດຕົກລົງເນາະ, ຕົກລົງເລີຍເນາະ ແບບນີ້ເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍກົດມາທີ່ຊື່ເລກໝ່ອງເກົ່າເນາະ. ໃຫ້ທຸກຄົນເນາະ ສັງເກດເບິ່ງໃນປຸ່ມມະຫາເຮັງເນາະ, ເພາະວ່າໃນປຸ່ມນີ້ສຳຄັນເນາະທຸກຄົນເນາະ, ສາມາດຊື້ເລກໄດ້ຕາມປຸ່ມນີ້ເລີຍເນາະ. ແຕ່ວ່າຕົວນີ້ເຮົາຈະມາເນັ້ນຢູ່ໝ່ອງບັນຫາເລກເນາະ, ກໍຄືເຂົ້າໝ່ອງນີ້ເນາະ. ໃຫ້ທຸກຄົນກົດເຂົ້າມາທີ່ສຸ່ມຕາມເລກເດັດ, ກົດບາດໜຶ່ງເນາະ. ຈະມີບັນຫາພາລວຍເນາະ ໃນແຕ່ລະວັນທີເນາະ ໂຊຂຶ້ນມາແບບນີ້ເລີຍເນາະ. ຄືມື້ນີ້ວັນທີ 24 ເນາະ, ເຮົາກໍກົດເບິ່ງວັນທີ 24 ເລີຍເນາະ. ນີ້ເນາະທຸກຄົນ ຈະເຫັນແບບນີ້ເນາະ ບັນຫາເນາະ, ບັນຫາຂອງແອັບນີ້ເນາະ ແອັບອິນຊີຮັບຂອງເຮົາເນາະ ຈະມີບັນຫາແບບນີ້ເລີຍເນາະ. ທຸກຄົນສາມາດເບິ່ງໄດ້ເນາະ ຕາມນີ້ເລີຍ ຕາມແຕ່ລະໃບຂອງບັນຫາຂອງເຮົາເລີຍເນາະ. ເຮົາສາມາດກວດເບິ່ງອ່ານໄດ້ເນາະ ຕາມນີ້ເລີຍເນາະທຸກຄົນເນາະ. ກໍມີຫຼາຍບັນຫາເນາະ ທີ່ເພິ່ນໄດ້ເອົາລົງແອັບແບບນີ້ເນາະ. ມັນສະດວກສະບາຍເນາະ ຖ້າວ່າເຮົາມີແອັບແບບນີ້ເນາະ, ດີກວ່າເຮົາຈະໄປກົດລິງນຳ. ບາງຄັ້ງເພິ່ນກະອາດຈະມີການຂັດຂ້ອງເນາະ, ອາດຈະຫຍຸ້ງຍາກເນາະທຸກຄົນເນາະ. ເຮົາໂຫຼດແອັບມາແບບນີ້ດີກວ່າເນາະ, ເຮົາສາມາດເບິ່ງບັນຫາໄດ້ໃນແອັບເລີຍແບບນີ້ເນາະ. ກໍມີຫຼາຍບັນຫາເນາະທຸກຄົນເນາະ. ສົມມຸດວ່າເນາະ ໃນບັນຫາບິນນີ້ເນາະ ຄືໃບທີ 8 ເນາະ, ເຮົາມັກໃນບັນຫານີ້ເນາະ ຫຼືວ່າເຮົາພຽງແຕ່ຊື້ຕາມເລກເດັດແບບນີ້ເລີຍ, ກົດເຂົ້າບາດໜຶ່ງປັບເນາະ ເລກຈະລຽງມາໃຫ້ເຮົາປັບ ແມ່ນທັງໝົດເລີຍເນາະທຸກຄົນເນາະ. ຕາມຕົວນັ້ນເລີຍເນາະ ນີ້ເນາະ ຕາມບັນຫາໃບທີ 8 ເລີຍເນາະ ແບບນີ້ເນາະທຸກຄົນ. ກໍງ່າຍໆເນາະ. ສົມມຸດວ່າເນາະ ເຮົາມັກບັນຫາໃບທີ 1 ເນາະ ນີ້ເນາະທຸກຄົນ, ບັນຫາຕົວນີ້ເນາະ. ມັນຈະມີບັນຫາພາລວຍ ຫຼື ຊິເລກແນະນຳເພິ່ນເນາະ, ເລກແນະນຳເພິ່ນຕາມນີ້ເລີຍເນາະ. ນີ້ເນາະ 422652. ເວລາເຮົາກົດຊື້ເລກຕາມເລກເດັດເນາະ ບາດໜຶ່ງ ມັນຈະໄດ້ມາເບິດເລກໃນຫັ້ນເນາະທຸກຄົນເນາະ, ເລກໃນບັນຫາທີ່ເພິ່ນບອກມາ ໄດ້ມາແບບນີ້ອັດຕະໂນມັດເລີຍແບບນີ້ເນາະ. ເຮົາກໍກົດຊຳລະເງິນເລີຍເນາະ, ກໍງ່າຍໆເນາະທຸກຄົນເນາະ. ຖ້າວ່າບຸກຄົນໃດເນາະທີ່ບໍ່ເຫັນບັນຫາເລກເນາະ ງ່າຍໆເນາະ ກໍຄືເຂົ້າມາທີ່ສຸ່ມຕາມເລກເດັດເນາະ ແລ້ວກໍເລືອກບັນຫາພາລວຍຂອງແຕ່ລະວັນທີເນາະ. ວັນທີ 24 ເຮົາກໍເລືອກວັນທີ 24 ເນາະ ແລະ ເຮົາຈະເຫັນໃບບັນຫາແບບນີ້ເນາະ ສຳລັບຫວຍອິນຊີຮັບເນາະ ຂອງເຮົາເນາະທຸກຄົນເນາະ. ສົມມຸດວ່າເຮົາມັກໃບທີ 2 ເຮົາກໍກົດຊື້ຕາມເລກເດັດໃບທີ 2 ເລີຍແບບນີ້ ກະງ່າຍໆເນາະທຸກຄົນເນາະ. ເຮົາກໍຊຳລະເລີຍເນາະ, ເຮົາບໍ່ຕ້ອງໄປຫຍຸ້ງໄປຍາກໃນການແປອີກເນາະທຸກຄົນເນາະ. ກະເບິດສ່ຳນີ້ເນາະທຸກຄົນເນາະ ສຳລັບການເບິ່ງບັນຫາ ແລະ ການຊື້ເລກຕາມບັນຫາໃນແອັບອິນຊີຮັບ ຫຼືວ່າຫວຍ 12 ລາສີຂອງເຮົາເນາະ ກໍຈົບສ່ຳນີ້ເນາະ. ຖ້າວ່າເພື່ອນຄົນໃດຖ້າບໍ່ເຂົ້າໃຈໝ່ອງໃດ ສາມາດຄອມເມັນໃຕ້ຄລິບນີ້ໄດ້ເນາະ. ກ່ອນຈາກກັນໄປ ຂໍຄົນໜຶ່ງໄລ ໜຶ່ງແຊ ຫຼືວ່າໜຶ່ງຊັບສະໄຄຣບ໌ ເພື່ອເປັນກຳລັງໃຈເນາະ ແລະ ຢ່າລືມກົດກະດິ່ງ ເພື່ອເປັນການແຈ້ງເຕືອນ ທຸກຄົນຈະບໍ່ພາດຄລິບໃໝ່ໆເນາະ ທີ່ຈະລົງໃນຊ່ອງຂອງເຮົາເນາະ. ຂໍຂອບໃຈ.